ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ກຸ່ມຮູທີສແຫ່ງເຢເມນນັ້ນໄດ້ອອກຖະແຫຼງການວ່າ ພວກເຂົາເຈົ້ານັ້ນກຳລັງພິຈາລະນາທີ່ຈະເກັບຄ່າຜ່ານຊ່ອງແຄບບັບເອວແມນເດບ ເຊິ່ງຊ່ອງແຄບບັບເອວແມນເດບນີ້ ມັນກໍຢູ່ໃນທະເລແດງນັ້ນແຫຼະທ່ານຜູ້ຊົມ ແລະ ຊ່ອງແຄບໂຕນີ້ນັ້ນ ມັນກໍເປັນເສັ້ນທາງລຳລຽງຂົນສົ່ງພະລັງງານອອກສູ່ພະລັງງານໂລກນັ້ນ ປະມານຢູ່ 12% ທ່ານຜູ້ຊົມ. 12% ນີ້ຖືວ່າຫຼາຍສົມຄວນໃດ໋. ຖ້າຫາກວ່າຊ່ອງແຄບດັ່ງກ່າວນີ້ຖືກປິດຕາຍ ຫຼືວ່າຖືກພິຈາລະນາຈາກກຸ່ມຮູທີສວ່າ ຕໍ່ໄປນີ້ຕ້ອງເກັບຄ່າຜ່ານທາງຈາກເຮືອພານິດຕ່າງໆ ໂດຍສະເພາະແມ່ນເຮືອລຳລຽງຂົນສົ່ງນ້ຳມັນອອກໄປຍັງຕະຫຼາດໂລກນີ້ ກໍຈະເຮັດໃຫ້ ເກີດບັນຫາໃນການລຳລຽງຂົນສົ່ງອອກສູ່ຕະຫຼາດໂລກຢ່າງແນ່ນອນທ່ານຜູ້ຊົມ. ໂດຍສະເພາະແມ່ນຊາອຸດີອາຣາເບຍນີ້ ຫຼືວ່າໃຊ້ເສັ້ນທາງນີ້ເປັນເສັ້ນທາງຫຼີກລ່ຽງຈາກຊ່ອງແຄບຮາມຸດນີ້ ໃນການລຳລຽງຂົນສົ່ງນ້ຳມັນອອກສູ່ຕະຫຼາດໂລກນັ້ນເອງທ່ານຜູ້ຊົມ. ແລະ ຖ້າຫາກວ່າບັນດາຂະບວນເຮືອພານິດຂອງປະເທດຕ່າງໆ ໂດຍສະເພາະຢູ່ໃນພູມິພາກຕາເວັນອອກກາງນີ້ ຫາກບໍ່ໃຫ້ຄວາມຮ່ວມມືແກ່ກຸ່ມຮູທີສວ່າ ຕ້ອງຈ່າຍຄ່າຜ່ານດ່ານໃຫ້ເຂົາເຈົ້ານັ້ນ ອັນນີ້ກໍອາດຈະເກີດມີການໂຈມຕີບັນດາຂະບວນເຮືອພານິດ ຫຼືວ່າເຮືອຂົນສົ່ງນ້ຳມັນເຫຼົ່ານັ້ນກໍເປັນໄປໄດ້. ເມື່ອຮອດເວລານັ້ນ ແຮງໜັກກວ່າເກົ່າທ່ານຜູ້ຊົມ. ມັນຈະເຮັດໃຫ້ລາຄາພະລັງງານໃນຕະຫຼາດໂລກນັ້ນຖີບໂຕສູງຂຶ້ນຢ່າງແນ່ນອນ. ເພາະນັ້ນມັນໝາຍຄວາມວ່າພະລັງງານຈະສູນຫາຍໄປຈາກຕະຫຼາດໂລກນັ້ນປະມານຢູ່ 37% ເນາະ 37%. ເພາະວ່າຢູ່ໃນຊ່ອງແຄບຮາມຸດນີ້ ປະລິມານນ້ຳມັນທີ່ແລ່ນອອກຜ່ານຊ່ອງແຄບຮາມຸດນີ້ປະມານຢູ່ 20 ຫາ 25% ແລະ ໃນຊ່ອງແຄບບັບເອວແມນເດບນີ້ກໍປະມານຢູ່ 12%. ເພາະສະນັ້ນແລ້ວ ລວມໆກັນແລ້ວ ພະລັງງານທີ່ຈະຫາຍໄປຈາກຕະຫຼາດໂລກນີ້ປະມານຢູ່ 37%. ເມື່ອຮອດເວລານັ້ນ ທ່ານຜູ້ຊົມລອງຄິດເອົາເບິ່ງ ລອງຈິນຕະນາການເບິ່ງວ່າ ມັນຊິເປັນແນວໃດ ລາຄາພະລັງງານໂລກນີ້. ຂ້າພະເຈົ້າເຊື່ອແນ່ວ່າ ຖີບຕົວສູງຂຶ້ນຢ່າງແນ່ນອນ. ແຕ່ວ່າໃນເວລານີ້ນັ້ນ ກຸ່ມຮູທີສນີ້ກໍຍັງບໍ່ໄດ້ເກັບເທື່ອເນາະ, ແຕ່ວ່າເຂົາເຈົ້າພິຈາລະນາແລ້ວເດ້ທ່ານຜູ້ຊົມ, ເຂົາເຈົ້າພິຈາລະນາວ່າເຂົາຈະເກັບເຊັ່ນດຽວກັນ. ເພາະວ່າການພິຈາລະນາຂອງເຂົານັ້ນ ອີງໃສ່ໃນເມື່ອກ່ອນນັ້ນ ເຂົາກໍບໍ່ໄດ້ເກັບເນາະ, ແຕ່ວ່າຫຼັງຈາກທີ່ຊາອຸດີອາຣາເບຍນັ້ນທຳການໂຈມຕີປະເທດເຢເມນເນາະ, ໂດຍສະເພາະແມ່ນໂຈມຕີຈຸດຍຸດທະສາດຂອງກຸ່ມຮູທີສນີ້ ຮູທີສກໍເລືອດຂຶ້ນໜ້າເນາະ. ເພາະສະນັ້ນກໍປະກາດເກັບຄ່າຜ່ານຊ່ອງແຄບບັບເອວແມນເດບນີ້ ຈາກບັນດາຂະບວນເຮືອພານິດທີ່ຈະແລ່ນຜ່ານຊ່ອງແຄບນີ້ທັນທີ. ແນ່ ມັນບໍ່ໄດ້ສົ່ງຜົນກະທົບຕໍ່ເຮືອພານິດຂອງປະເທດຊາອຸດີອາຣາເບຍຢ່າງດຽວແລ້ວ ບາດນີ້ມັນຈະສົ່ງຜົນກະທົບຕໍ່ບັນດາຂະບວນເຮືອພານິດຂອງປະເທດອື່ນໆໃນຕາເວັນອອກກາງທີ່ຈະແລ່ນຜ່ານຊ່ອງແຄບນີ້ທັງໝົດນັ້ນແຫຼະທ່ານຜູ້ຊົມ. ເຫັນບໍ່? ມັນເປັນແນວນັ້ນເດ້. ອັນນັ້ນອັນໜຶ່ງ. ອັນທີສອງມາ ການເກັບຄ່າຜ່ານທາງນີ້ນະ ມັນບໍ່ໄດ້ເກີດຂຶ້ນສະເພາະແຕ່ຊ່ອງແຄບຮາມຸດ ແລະກໍມັນກຳລັງຈະເກີດຂຶ້ນກັບຊ່ອງແຄບບັບເອວແມນເດບເທົ່ານັ້ນເດ້ທ່ານຜູ້ຊົມ. ໃນຫຼາຍໆປະເທດກໍໄດ້ເກັບຄ່າຜ່ານຊ່ອງແຄບນີ້ເຊັ່ນດຽວກັນ, ບໍ່ວ່າຈະເປັນຄອງປານາມາອີ່ຫຍັງຕ່າງໆກໍດີ, ຄອງອີ່ຫຍັງ ຄອງສຸເອດກໍດີເນາະ, ກໍເກັບທັງນັ້ນ. ເພາະສະນັ້ນ ກຸ່ມຮູທີສນີ້ເຂົາກໍໜ້າຈະໄດ້ບົດຮຽນໂຕນີ້ແຫຼະເນາະ. ເອົ້າ ຄອງປະເທດອື່ນເດ້ກໍຍັງເກັບເນາະ, ຄອງປານາມາກໍເກັບ, ຄອງສຸເອດກໍເກັບເນາະ. ຕໍ່ໄປນີ້ ຊ່ອງແຄບມາລາການີ້ ຂ້າພະເຈົ້າຄິດວ່າກໍໜ້າຈະເກັບເນາະ. ເດ້ ມັນມີການເກັບຄ່າຜ່ານທາງກັນເບິດ. ເພາະສະນັ້ນ ກຸ່ມຮູທີສກໍດີ ປະເທດອີຣານກໍດີເນາະ ຫ້ວຍ ເຂົາໜ້າຈະມີການປະສານງານກັນ ແລ້ວກໍສົມທົບກັນ, ມີການປຶກສາຫາລືກັນແລ້ວວ່າ ເຈົ້າປະກາດໂລດ, ເຈົ້າພິຈາລະນາໂລດ, ເກັບໂລດ. ມັນກໍຊິປະມານນີ້ນະ. ເຫັນບໍ່? ມັນກະທົບໄປໝົດແລ້ວ ສົງຄາມໃນຕາເວັນອອກກາງນັ້ນທ່ານຜູ້ຊົມ. ມັນບໍ່ໄດ້ກະທົບສະເພາະຕັ້ງແຕ່ປະເທດໃນຕາເວັນອອກກາງເດ້, ມັນກະທົບຮອດປະເທດລາວຂອງພວກເຮົານຳນີ້ແຫຼະ. ເພາະວ່າປະເທດລາວຂອງພວກເຮົານັ້ນຍັງຕ້ອງນຳເຂົ້ານ້ຳມັນຈາກປະເທດຕ່າງໆ, ບໍ່ວ່າຈະເປັນຈາກຕາເວັນອອກກາງກໍດີ, ຈາກຣັດເຊຍກໍດີເນາະ. ເຫັນບໍ່? ມັນເປັນແນວນັ້ນເດ້. ເຮົາບໍ່ສາມາດຜະລິດນ້ຳມັນໄດ້, ເພາະສະນັ້ນເຮົາກໍຕ້ອງໄດ້ນຳເຂົ້າ. ເມື່ອເຮົານຳເຂົ້າ ມັນກໍເກີດຜົນກະທົບເປັນຂອງທຳມະດາ. ບາດນີ້ລາຄາພະລັງງານທີ່ນຳເຂົ້ານັ້ນນະ ພັດອີງໃສ່ລາຄາພະລັງງານໃນຕະຫຼາດໂລກ. ຖ້າວ່າລາຄາພະລັງງານໃນຕະຫຼາດໂລກຖີບຕົວສູງຂຶ້ນ, ເຮົາກໍໄດ້ຊື້ພະລັງງານສູງຂຶ້ນເຊັ່ນດຽວກັນທ່ານຜູ້ຊົມ. ເຫັນບໍ່? ມັນກະທົບໄປຕາມໆກັນ. ແຕ່ວ່າຂ້າພະເຈົ້າກໍຂໍພາວະນາວ່າ ເມື່ອເຂົາເຈົ້າພິຈາລະນາແລ້ວ ເຂົາອາດຈະມີການຜ່ອນຜັນວ່າ ປະເທດໃດເປັນສັດຕູຈຶ່ງເກັບ, ປະເທດໃດທີ່ບໍ່ເປັນສັດຕູກໍບໍ່ເກັບ. ຂ້າພະເຈົ້າວ່າ ຖ້າວ່າເຂົາເຈົ້າປະຕິບັດແນວນີ້ ມັນກໍຊິດີເນາະ. ປະເທດໃດທີ່ບໍ່ເປັນສັດຕູກັບກຸ່ມຮູທີສນີ້ ເຂົາກໍຈະບໍ່ເກັບຫັ້ນນະ. ແຕ່ຖ້າວ່າ ໂອ້ ເຂົາຕີລວດກວດພຽງກັນເບິດນີ້ ໜັກແນ່ນອນທ່ານຜູ້ຊົມ. ປະເທດລາວຂອງພວກເຮົາກໍຈະໄດ້ຮັບຜົນກະທົບເຊັ່ນດຽວກັນທ່ານຜູ້ຊົມ. ສະບາຍດີ.